ນອນໃສ ນອນບ່ອນໃດ? ນອນພຸ້ນ ພຸ້ນ. ນອນໃນພຸ້ນ. ນອນໃນນະ ເປີດປະຕູໄວ້ບໍ່? ນອນໃນມຸ້ງກໍໄດ້ ເປີດປະຕູໄວ້. ໃຫ້ ໂອ້ ເຂົ້າລາວໄວ້ນີ້ເນາະ. ຕື່ນຊ້ຳບາດນີ້ ເຮັດຈັ່ງໃດບາດນີ້? ອ້າວ ບາດນີ້ນອນແຫຼະ ອາເລຍເນາະ. ໂອ້ຍ ຄືສະບາຍດີ. ໂອ້ຍເນາະ ເອົ້າ ແມ່ຍັງບໍ່ມາບໍ່? ຍັງບໍ່ໄດ້ມາ. ເອົ້າ ລາວຄືນານມາແທ້? ບໍ່ຮູ້. ຮະ? ບໍ່ຮູ້. ອ້າວ ພີ່ນ້ອງເອີຍເນາະ ຍັງບໍ່ທັນມາຊ້ຳ. ອາເລຍນອນຢູ່ບາດນີ້ເນາະ ຄືບໍ່ເອົານອນເທິງເຮືອນ? ຫາກະນອນມື້ກີ້ນີ້. ຮະ? ຫາກະນອນມື້ກີ້ນີ້. ເອົາ ຄືບໍ່ອຸ້ມຂຶ້ນໄປນອນເທິງກະ? ວ່າຊິອຸ້ມເພິ່ນແລ້ວ. ເອີຍເນາະ ເອົາ ພີ່ນ້ອງເອີຍເນາະ ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ. ທາງແມ່ເພິ່ນໄປອັນນັ້ນ ໄປເສຍຫຍ້າມັນມື້ນີ້ເນາະ. ໂດຍ. ທາງໃຈດີເອົານ້ອງ ແຕ່ວ່າໄປຕອນນ້ອງເພິ່ນນອນກໍໄປຊ່ອຍນ້ອງລ້ຽງເພິ່ນລ້າງເຮືອນລ້າງຊານຢູ່ເນາະ. ໂດຍ. ແຕ່ວ່ານ້ຳນະ ຫິ້ວເອົາແຕ່ຢູ່ພີ້ບໍ່? ຫິ້ວບ່ອນໃດ? ໂດຍ ບ່ອນພີ້ ມັນຢູ່ທາງເທິງ. ມັນໄຫຼ ໄຫຼຮອດພີ້ຢູ່ບໍ່? ບໍ່. ມັນໄຫຼແລ້ວມັນຢຸດ ຄືມັນຕັນ. ມັນຕັນເນາະ. ໂດຍ. ນ້ຳມັນບໍ່ແຮງ ຄັນນ້ຳມັນແຮງຄືຊ່ວງຫວ່າງອັນນັ້ນເນາະ ເດືອນ 4 ເດືອນ 3 ເດືອນ 2 ນະ ໂອ້ ມັນແຮງຊ່ວງນັ້ນເນາະ. ໂດຍ. ມັນບໍ່ມີຂີ້ຝຸ່ນເນາະ. ໂດຍ. ຊ່ວງນີ້ມັນມີຂີ້ເຫຍື້ອ ນ້ຳບໍ່ແຮງແດ່. ນອນຄັກນອນແນ່ ນອນອ້າປາກປ່ອງຢູ່ລາວກໍໄດ້. ເອົ້າ ແມ່ເຈົ້າຄືໄປດົນແທ້ມື້ນີ້? ບໍ່ຮູ້. ອັນນີ້ມັນໂມງເລີຍ 3 ໂມງເລີຍເຈົ້າເນາະ 2 ໂມງປາຍບໍ່? ແມ່ນ 2 ໂມງເຄິ່ງ. ຈັກໂມງນະ? 2 ໂມງເຄິ່ງ ບ່າຍ 2 ໂມງເຄິ່ງເນາະ. ແມ່ເສຍຫຍ້າມັນ ເສຍຫຍ້າມັນ. ພຸ້ນແຫຼະ ພຸ້ນແຫຼະ. ປະມານ 5 ໂມງຈັກລາວຊິມາ. ບໍ່ຮູ້. ໄປເບິ່ງດູ ບໍ່ຕູນ. ຈັກວ່ານັ່ງໄຫ້ຢູ່ກັບປ່າມັນ. ຈັກວ່າງູກັດງູຫຍັງລາວບໍ່ຈັກ. ບໍ່ພົກເດ້ ບໍ່ພົກ. ເອົາ ບໍ່ແນ່ເດ້ ລາວໄປເຫິງປານນີ້ເນາະ. ໂອ້ ໄປຫາຫ້ອງເດີ ບໍ່ຕູນ. ດຽວຊິໄປຫາເລາະເບິ່ງ. ລາວຢູ່ແຈໃດມຸມໃດບາດນີ້. ຈັ່ງວ່ານະ. ໂອເຄ ໂອເຄ ດຽວໄປຢ້ຽມຢາມເບິ່ງກ່ອນ. ທາງນີ້ ນອນ ອັນ ຄົນງອກ ວ່າແຕ່ເສຍຫຍ້າຕິ. ໂອ້ ຖືກຄືຫຍັງກັດລາວບໍ່ເອງເດ້ເຮີ້ຍ ຫົກຊະ. ເອົ້າ ມັນບໍ່ແນ່ເດ້ ຝົນຕົກຊິງູຂີ້ເຂັບອອກເນາະ. ແມ່ນ. ດຽວໄປເບິ່ງກ່ອນ. ມັນບໍ່ແນ່ບໍ່ນອນເດ້ ຊີວິດຄົນເຮົາ. ເອີ້ນບໍ່ຕອບແລ້ວ ເຈົ້າຟັງສຽງຂ້ອຍໂທຫາເຈົ້າເດີ. ວ່າເອີ້ນຫາລາວບໍ່ຕອບ. ສະແດງວ່າບໍ່ໄດ້ຢູ່ຫັ້ນແລ້ວເນາະ. ບໍ່ໄດ້ຢູ່ແລ້ວ. ຕາມຫາລາວແລ້ວ. ພໍແຮງນະເຈົ້າ. ພໍແຮງເຈົ້າຊິລ້ຽງນ້ອງ. ນັດກັນຢູ່ປ່າມັນ. ເອີຍ ເນາະ. ເບິ່ງ ເບິ່ງ ເບິ່ງກ່ອນ. ໄປເບິ່ງເດ້. ບໍ່ຫຍອກຢູ່ເດີ. ຊິໄຫ້ແລ້ວບັດນີ້. ຊິໄຫ້ແລ້ວ. ຊິໄຫ້ແລ້ວ. ບໍ່. ເນາະ ໄປເບິ່ງລາວແດ່ ລາວນານມາ. ລາງເທື່ອລາວຢຽບນົງຢຽບນ້ຳ ລາວນັ່ງໄຫ້ຢູ່ເຮັດໃດ ມາບໍ່ໄດ້ເນາະ. ເອີຍ ລາວຫາກໄປບາງຊ່ວງ 10 ໂມງນີ້ເນາະ ເລີຍຍັງບໍ່ທັນມາ. ເອົາ ກະມື້ນີ້ກະຖືວ່າຊ່ອຍໆກັນທຳຄວາມສະອາດເຮືອນຊານໂຮງຮຽນເນາະ. ແຕ່ວ່າແລ້ວແລ້ວບໍ່? ເພິ່ນແລ້ວແລ້ວບໍ່? ບໍ່ຮູ້. ຕອນເຮົາໄປນະຍັງບໍ່ໄດ້ແລ້ວ. ບໍ່ ອາເລຍຢາກນອນກ່ອນບໍ່? ລາວໄຫ້ຕະຫຼອດ. ລາວໄຫ້. ລາວໄຫ້ແດ່ກໍເລີຍເອົາມານອນກ່ອນ ມາອຸ້ມນັ່ງອຸ້ມນອນບາດນີ້. ຍາກເດ້ພີ່ນ້ອງເອີຍເນາະ ເຮັດຫຍັງກໍໄດ້. ຄັນຊິເຮັດເບິດສອງຄົນນີ້ກໍບໍ່ໄດ້ ຕ້ອງມີຜູ້ເອົານ້ອງ ຊັ້ນມັນບໍ່ໄດ້. ອັນນີ້ມັນຍັງນ້ອຍຢູ່. ເມື່ອຍບໍ່ບາດນີ້? ເອົາ. ເອົາລົງນອນຕິ ເອົາລົງນອນໝອນນະ. ໃຫ້ມັນນອນຢູ່ເຮືອນ. ຮະ? ນອນຢູ່ເຮືອນ. ເອົາຂຶ້ນເຮືອນບໍ່? ໄປເອົາຂຶ້ນ ເອົາຂຶ້ນຈ້ະ. ຂຶ້ນນອນເທິງກ່ອນບໍ່? ເອົາ ລາວຊິບໍ່ຕື່ນບໍ່? ຮະ? ບໍ່ຕິ. ເອີຍ ນອນໃສ? ນອນບ່ອນໃດ? ນອນພຸ້ນ ພຸ້ນ. ນອນໃນພຸ້ນ. ນອນໃນນະ ເປີດປະຕູໄວ້ບໍ່? ນອນໃນມຸ້ງກໍໄດ້ ເປີດປະຕູໄວ້. ໃຫ້ ໂອ້ ເຂົ້າລາວໄວ້ນີ້ເນາະ. ຕື່ນຊ້ຳບາດນີ້ ເຮັດຈັ່ງໃດບາດນີ້? ໄປ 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 ໄປ. ນອນ ລູບໆໆຫົວແລ້ວກໍນອນນະເນາະ. ໝໍ້ໃໝ່ລາວກໍຍັງບໍ່ໄດ້ໃຊ້ຊ້ຳ. ໝໍ້ໃໝ່ເນາະ. ເອີ ນອນມຸ້ງຫັ້ນແຫຼະ ຈັ່ງບໍ່ເມື່ອຍ ອຸ້ມໄວ້ກໍເມື່ອຍເດ້ເນາະ. ເອົາແຫຼະ. ລ້ຽງນ້ອງ ມື້ນີ້ໃຈດີລ້ຽງນ້ອງ ພີ່ນ້ອງເອີຍເນາະ. ນີ້ເປັນມື້ເພິ່ນລ້ຽງນ້ອງ ບໍ່ຫົ່ມກໍໄດ້ຜ້ານະ ເພາະວ່າຢູ່ໃນມຸ້ງຢູ່. ດຽວລາວຕື່ນລາວກໍລົງໄດ້ດອກ ເພາະວ່າຕື່ນມາກໍນັ້ນຄືເກົ່າເນາະ. ບໍ່ອັດກໍໄດ້ປະຕູນະ. ອັນນີ້ກໍລາວຂຶ້ນລົງໄດ້ເອງໄດ້ຢູ່ເນາະ. ລາວໃຫຍ່ແລ້ວ ຮູ້ຈັກຄວາມແລ້ວພີ່ນ້ອງ. ອັນນີ້ເປັນຫຍັງດອກ. ໂອ້ຍ ໄຄແນ່ບາດນີ້ເນາະ. ກິນນີ້ເມື່ອຍຕິເພິ່ນ. ມື່ນຕີນ. ຮະ? ມື່ນຕີນ. ມື່ນຕີນ. ໂອ້ ເນາະ ເດັກຄົນເຮົານັ່ງມີຄົນເຕັງມັນມຶນຢູ່ແລ້ວ ຄືກັນກັບເຮົານອນ ນອນແບບວ່ານອນແຕ່ແບບນອນຕະແຄງວ່າຊັ້ນໆ. ຖ້ານອນຕະແຄງຢ່າງດຽວກະ ເຮົາທັບແຂນນີ້ກະມຶນເບິດແທ້ແຂນນະ. ຖ້າມານອນຫງາຍແດ່ ນອນພິກຕະແຄງແດ່ ມັນກະບໍ່ເປັນຫຍັງ. ນອນແຕ່ຕະແຄງຢ່າງດຽວກະທັບແຂນນີ້ກະມຶນຈົນປວດເບິດລະ. ລາວຍັງບໍ່ມາເນາະ. ລາວກິນເຂົ້າແລ້ວຕິ ລາວຈັ່ງໄປ? ລາວ ໂອ້ໂຫ ອ້າວ ແລ້ວລາວກິນແລ້ວຕິ ລາວຕ້ອງໄປກ່ອນແລ້ວ. ເຈົ້າໄດ້ກິນແລ້ວ? ກິນແລ້ວ. ກິນໄຂ່ ປາປອງ. ປາປອງຍັງຢູ່ ຍັງບໍ່ໄດ້ກິນ. ປາປອງອັນນັ້ນ ຂົ້ວກິນຈັ່ງແຊບ. ເອົາ ກິນໂລດ ຍັງບໍ່ຢາກແຊບເດ້. ປາປອງເຮັດຂົ້ວກິນ ມັນຈັ່ງແຊບເນາະ. ເອົາ ຄຶ້ມມາອີກແລ້ວພີ່ນ້ອງເອີຍເນາະ. ຝົນນີ້ໜ້າຈະຕົກແຮງອີກຢູ່ແລ້ວນີ້ ພາຍຸຊິເຂົ້າອີກບໍ່ຈັກ. ຍັງບໍ່ເບິດດອກ ຕາມເບິ່ງ ເບິດງ່າຍດອກ ຊິມາຄືເກົ່າຫັ້ນແຫຼະ. ເອີຍ ໄກ່ຕີກັນນະ ທາງນັ້ນກໍໄດ້. ໂອ້ຍ ລາວຂາຍໄດ້ຈັກໂຕລະ? ຂາຍໂຕເທົ່າໃດເດ້ເນາະ? ແມ່ຄ້າຂາຍໄກ່ທາງນັ້ນເນາະ. ທາງນີ້ແມ່ຄ້າລ້ຽງນ້ອງ. ຖ້າເຈົ້າຂາຍຂອງ ເຈົ້າຂາຍເປັນຢູ່ບໍ່ລະ? ບໍ່. ຮະ? ບໍ່ເປັນ. ບໍ່ເປັນ. ເອົ້າ ຄຳວ່າແບບຂາຍເຂົ້າຕົ້ມຂະໜົມ ຊິເປັນຢູ່ບໍ່? ຮະ? ບໍ່ຮູ້. ອ້າວ ຄືໝູ່ໄດ້ ໝູ່ມີຄວາມຄິດ ຢາກມີຮ້ານຄ້າຮ້ານຂາຍເບິດ. ເຈົ້າຢາກມີຄວາມຄິດຫຍັງບັດນີ້? ບໍ່ຮູ້ ຄິດບໍ່ອອກ. ເຮືອນຮິມທາງຊີ້ນະ ມັນກະໄດ້ຢູ່ ຂາຍເຄື່ອງຢູ່ ນ້ຳຢູ່ນ້ຳກິນນະເນາະ ກະໄດ້ຢູ່ດອກ. ນ້ຳ ຂາຍພວກ ຂາຍເຄື່ອງຫັ້ນນະ ເວົ້າງ່າຍເນາະ. ຮິມທາງນີ້ ລົດແລ່ນມາ ແບບນີ້ມັນກະຈອດຊື້ ຍັງດີກວ່າບໍ່ແມ່ນຮິມທາງ ແຕ່ວ່າມັນຫາກເປັນ ບ່ອນທີ່ວ່າບໍ່ແມ່ນບ້ານໃຫຍ່ນະ ມີແຄ່ສີ່ຫຼັງຄາເນາະ ສີ່ຫຼັງຄາ ຫ້າຫຼັງຄາບາດນີ້ ເທົ່າກັບຕອນນີ້ມີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເທົ່ານັ້ນເນາະ ເຈັດຫຼັງ ແປດ ແປດທັງພໍ່ບັກໄກ່ເນາະ. ເອົາ ນັບແຕ່ເຮືອນຫຼັງນີ້ເດ້ ເຮືອນອັນບໍ່ມີຢູ່ ນັບແບບໃດ? ນີ້ເດ້ ກໍນັບຫຼັງນີ້ກໍໜຶ່ງ ອັນສອງ ອັນສາມ ອັນສີ່ ຫ້າ ຫົກ ພໍ່ໄກ່ ເຈັດ ແມ່ນບໍ່? ແປດເດ້ເນາະ ແມ່ນບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເອີ ແປດຫຼັງເນາະ ນີ້ເນາະ ລວມເບິດຫັ້ນນະ ຢູ່ສະເພາະຢູ່ຈຸດນີ້ນະ ເຮືອນອັນເພິ່ນບໍ່ໄດ້ຢູ່ນີ້ເດ້. ເອີຍ ສຽງລົດນີ້ເນາະ ໃສໃຈດີ. ໂອ້ຍ ສະແດງວ່າບ່າວຕູນຫາແມ່ເຈົ້າບໍ່ເຫັນອີກແລ້ວ. ເອົ້າ ບໍ່ທັນມາຢູ່ນະ. ຈັກໂມງນະ ເບິ່ງພຸ້ນນະ 3 ໂມງແລ້ວ ຮຽບຮ້ອຍ. ຫາແມ່ເຈົ້າບໍ່ເຫັນຈ້ຳບາດນີ້ ໄປເສຍຫຍ້າມັນ ລຽກຫາກະນອນ ເອົານ້ອງແລ້ວກະ ລາວກິນເຂົ້າແລ້ວບໍ່ອາລຽກ? ກິນເຂົ້າແລ້ວບໍ່ອາລຽກ? ກິນເຂົ້າແລ້ວ ຫຶ? ອາລຽກນະ ກິນເຂົ້າແລ້ວບໍ່? ນອນ ກ່ອນນອນນະ ກິນແລ້ວ. ເອົາ ຄຳນອນນີ້ກໍສະບາຍເນາະ ໂດຍ ຄຳວ່າບໍ່ໄດ້ນອນຕິ ຍ່າງຈັກຫັ້ນຈັກນີ້ຢູ່ ໄຫ້ແອບເນາະ. ຫາກແຕ່ວ່າຄຳຢູ່ນຳແມ່ແຮງກະເຕັກເນາະ ອັນນີ້ຍັງດີໄດ້ຢູ່ນຳເອື້ອຍ ຢູ່ຫຼິ້ນນຳໝູ່ ຄຳຢູ່ນຳແມ່ແຮງອັນນັ້ນນະ ຮອດບໍ່ ອັນນັ້ນ ໄປໃສ? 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 ຮະ? ເໝາະລ້ຽງ ເອົ້າ ລາວໄປໃສ? ຖາມລາວດູ. ມາລ້ຽງເອີຍ ໄປປ້າຫຼານຖ່າຍຄລິບ. ໄປບ້ານສະກີ. ບ້ານສະກີເນາະ ກຳລັງທຳຄວາມສະອາດ. ດຽວຈັກໜ່ອຍກ່ອນຊິໄປເບິ່ງທາງພໍ່ລາວຂຸດຫຍັງບຸນນະ ຖົມນັ້ນບໍ່ ຖົມຕາລາງບໍ່? ກຳລັງຂຸດຖົມຕາລາງຢູ່. ນີ້ເດ້ນ້ຳນີ້ ເພາະວ່ານ້ຳຈະເບິດນະ ລົດຜ່ານນະ ແຕ່ວ່າບໍ່ເບິດດອກຍາມນີ້ນະ ເບິດກະຕົງນ້ຳຝົນໄວ້. ແຕ່ວ່າກ່ອນຊິຕົງນ້ຳໄວ້ນະ ເຈົ້າຕ້ອງລ້າງຖັງອັນນັ້ນກ່ອນເດີ. ໂດຍ. ມັນມີໃບໄມ້ໃບຫຍັງ ໂຕໃດທີ່ວ່າເຮົາ ຖ້າວ່າຝົນຕົກແຮງໆ ໂຕໃດທີ່ວ່າເຮົາຊິຫາຍໄວ້ກິນນະ ເຮົາຕ້ອງລ້າງຖັງໃຫ້ມັນສະອາດເຈືອ ແລ້ວກະບໍ່ໃຫ້ອັນນ່າອີ່ຫຍັງຫຼົ່ນລົງປານໃດ ແລ້ວກະບໍ່ໃຫ້ອັນນ່າ ອັນໃບໄມ້ຫຼົ່ນລົງກະບໍ່ເປັນຫຍັງດອກ ມັນຢູ່ກົ້ນມັນ. ແຕ່ວ່າແບບເຮົາໃຊ້ນ້ຳແບບລ້າງຖ້ວຍລ້າງບ່ວງແລ້ວເຮົາມາຫາຍກິນນະ ມັນກະບໍ່ສະອາດປານໃດນະເນາະ ລ້າງແບບນັ້ນນະ ມີແຕ່ວ່າເອົາໃໝ່ໆເລີຍເນາະ. ເອົາ ມີແຕ່ນັ່ງຢູ່ເຮືອນຫັ້ນແຫຼະ ລະຫວ່າງອາເລຍນອນກະ ທັງແມ່ລາວໄປເສຍຫຍ້າມັນ. ເຈົ້າຄືບໍ່ໄປ? ເຈົ້າຄືບໍ່ໄປ? ແມ່ໄປ ໃຫ້ແມ່ເອົານ້ອງເດ້. ລະຫວ່າງເອົານ້ອງກັບໄປເສຍມັນ ໂຕໃດດີກວ່າກັນ? ເອົ້າ ໄປເສຍມັນ. ຮະ? ໄປເສຍມັນ ສວນມັນກໍດີກວ່າບໍ່? ມັນບໍ່ມີໃຜແອບເນາະ. ເອົາ ສະບາຍກວ່າ. ເຮົາເມື່ອຍເຮົາກໍພັກ ເນາະ ເຮົາເມື່ອຍເຮົາກໍພັກ. ອາກາດຊ່ຳນີ້ນະພໍດີເສຍ ຖ້າວ່າຝົນຕົກນະເສຍບໍ່ໄດ້ ແຕ່ວ່າຖ້າແດດດີໆກໍວິດຢູ່ ມັນຂຶ້ນສູງເລີຍເນາະ. ເຮົານັ່ງເດ້ ເຮົານັ່ງເສຍເອົາເດ້ ນັ່ງເສຍເອົາ ບັດນີ້ເຮົາບໍ່ໄດ້ຢືນອັນນັ້ນປານໃດ ມັນຂຶ້ນສູງເລີຍເດ້ເນາະ. ເຮົານັ່ງເສຍ ເພາະວ່າຕອນເສຍຕອນນັ້ນນະ ມັນຫາກໍເລີ່ມອອກໃບເນາະ ຕອນເສຍຕອນແຕ່ກີ້ເນາະ ພີ່ນ້ອງເອີຍ ຕອນເລີ່ມປູກໃໝ່ເນາະ. ຕອນນີ້ມັນຂຶ້ນສູງແລ້ວກະເສຍກໍຊິ ລະບາຍຫຍັງ? ຮະ? ງູຫວາ? ມື້ນີ້ວັນທີ 16 ເລກອອກໃນມື້ນີ້ນະ ບອກເລກໜ່ອຍກວ່າ ວ່າຈະດີ ຄິດກ່ອນເດີ ຝັນອັນດີຢູ່ບໍ່ ຕັ້ງແຕ່ນອນອັນໄດ້ເດືອນໜຶ່ງແລ້ວນີ້? ເລກທີ່ອອກຄືເລກບໍ່ຮູ້ ຄິດບໍ່ອອກ. ຮະ? ເລກຫຍັງ? ເລກທີ່ອອກຄືເລກບໍ່ຮູ້ ຄິດບໍ່ອອກ. ເອົ້າ ກໍນອນຕອນຄ່ຳຕອນຄືນບໍ່ໄດ້ຝັນດີຝັນຫຍັງແດ່ບໍ່? ບໍ່. ເອົ້າ ນອນແຕ່ຄືນນີ້ມີຄວາມຝັນຢູ່ບໍ່ນີ້? ມີຄວາມຝັນຢູ່. ຮະ? ເອົາ ເຈົ້ານອນແຕ່ລະຄືນມີຄວາມຝັນຢູ່ບໍ່? ເອີ ຂ້ອຍເວົ້າແທ້ນະ ມີ ເອົາ ຝັນຢູ່ ແຕ່ມັນລືມຕະຫຼອດ. ຝັນແບບໃດ? ເອົາ ເລົ່າເບິ່ງດູ. ໂອ້ລະ ໄວ້ພໍຈະຕີເລກຕີຫວຍນີ້ ມັນຫາກຊື້ບໍ່ໄດ້ເດ້ນີ້ ມັນ 3 ໂມງນະ ມັນຊື້ບໍ່ໄດ້ເດ້ 3 ໂມງນະ ມັນຊື້ບໍ່ໄດ້ລະ. ເຂົາຢູ່ຈັກໂມງ? ເອົ້າ ມັນເລກໄທນະ ຕັ້ງແຕ່ນັ້ນເພິ່ນກະ 3 ໂມງເພິ່ນເລີ່ມ ເພິ່ນປິດແລ້ວ ເພິ່ນບໍ່ຮັບຊື້ແລ້ວ 3 ໂມງເນາະ ເຮົາຕ້ອງຊື້ແຕ່ເຊົ້າພຸ້ນ. 3 ໂມງເພິ່ນບໍ່ຮັບແລ້ວ ເພາະວ່າເລກມັນໃກ້ຊິອອກແລ້ວເດ້ 4 ໂມງກໍອອກແລ້ວ. ແຕ່ວ່ານັ້ນກໍເອົາເລກລາວກໍໄດ້ ເລກລາວກໍໄດ້ມື້ນີ້ ເລກຫຍັງ? ຄັນບໍ່ໄດ້ເລກໄທກໍເອົາເລກລາວເນາະ. ແຕ່ວ່າຕັ້ງແຕ່ອັນນີ້ນີ້ບໍ່ຮູ້ວ່າຝັນຫຍັງເລີຍ ຕັ້ງແຕ່ຢູ່ນອນເຮືອນໃໝ່ນີ້. ກວ່າຊິໄປເລກ ຮະ? ເອົາ ເອົາຄິດ ເອົາບໍ່ ມີແຕ່ວ່າບໍ່ຮູ້ຫຍັງນະ. ເລກ ເລກໝາບໍ່? ບໍ່ແມ່ນ ຂ້ອຍບໍ່ໄດ້ບອກ ເລກ 20 ປາຍໂຕເນາະ ເລກທີ່ອອກ ນະ ບໍ່ໃຊ່ນະ. ມື້ນີ້ມັນຊິອອກເລກມ້າ ເລກໄທມັນຊິອອກເລກມ້າ ຫຍັງ 12 ຫຍັງ 52 92 ບໍ່ ແມ່ນບໍ່ເລກມ້າ? ເລກມ້າບໍ່? 11 ຈັກ ບໍ່ແມ່ນ 11 ເລກໝາ. ເລກຫຍັງເວົ້າ? ເລກມ້າ ເລກມ້າ ບໍ່ແມ່ນໝາ ບໍ່ແມ່ນອາຈໍໄດ໋ ມ້າໄດ໋ນີ້ ມ້າເຂົາຂີ່ ອັນນີ້ ຄິດວ່າໝາ. ບໍ່ ໝາກັບອາຈໍ. ແລ້ວບໍ່ ບໍ່ແຈ້ງໄປຢູ່. ເອີ ອາຈໍ ອາຈໍນະ ອາຈໍ ອາຈໍບໍ່ແມ່ນ ມ້າ ມ້າ ມ້າແບບໜຶ່ງນະ. ເອີ ມ້າ ແຕ່ວ່າອາແຊ ອາແຊບໍ່ນະ ອັນມ້າອັນມັນຮ້ອງ ເອີ ເພິ່ນເອີ້ນອາແຊບໍ່ນະ. ເອີ ອາແຊເນາະ ອາແຊ ອາຈໍ ເອີ ງົວເດ້. ງົວບໍ່? ທະເລອະ ກໍອູ້ນະ ໝາອາຈໍ ມ້າອາແຊ ຄວາຍອາເລຍ ບໍ່ແມ່ນ ບໍ່ແມ່ນ ຄວາຍຫຍັງນະ ຕາເລຍບໍ່? ຄວາຍ ຄວາຍ ບໍ່ຮູ້ ຫຍັງຊິເອີ້ນຕາເລຍນະ ງົວບໍ່? ເດືອ ເດືອ ເອີ ບໍ່ຮູ້ນະ ບໍ່ຮູ້ແປນະ. ແປບໍ່ເປັນນະ. ແຕ່ວ່ານັ່ງໄປນັ່ງມາກໍຢາກນອນນີ້ເດີ ບາດນີ້ພີ່ນ້ອງເນາະ. ແຕ່ວ່າຝົນຕົກນີ້ຍັງນອນຫຼັບຄັກແຫຼະ ບັນຍາກາດແບບນີ້ມັນບໍ່ຮ້ອນ ໄຄຢູ່ເນາະ. ກະຍັງບໍ່ໄດ້ຕົກຕັ້ງແຕ່ເຊົ້າມານີ້ພີ່ນ້ອງເອີຍເນາະ. ແຕ່ເຊົ້າມາຖືວ່າຝົນບໍ່ໄດ້ຕົກເລີຍ ຊັກຜ້າຊັກແພກໍຄືຊິແຫ້ງຢູ່ເນາະ ແຕ່ວ່າຕ້ອງຊັກ ເອົາປະມານອີກຈັກໜ້ອຍພຸ້ນແຫຼະ 4 ໂມງ 4 ໂມງ 5 ໂມງພຸ້ນແຫຼະ ແມ່ເຈົ້າຊິມາ ເພາະວ່າມັນຮົ່ມເດ້ ລາວກໍເລີຍເຮັດເຫິງແດ່ມື້ນີ້ ອາກາດມັນໄດ້ ກໍຄືອາກາດມັນຮ້ອນ ມັນຫຍັງລະມາແລ້ວບາດນີ້. ລາວເອົານ້ຳເອົາໃນໄປຢູ່ລະວ່າ ລາວຫາຍນ້ຳໄປກິນຢູ່ຕິ. ນີ້ກໍນອນຫາເນາະ ອາເລຍກໍນອນຫຼັບແລ້ວ ສະບາຍບາດນີ້ ອາເລຍນອນຫຼັບແລ້ວ. ຖ້າວ່າເພິ່ນບໍ່ນອນນີ້ ໂອ້ຍ ຕາມຍ່າງຫັ້ນຍ່າງນີ້ຢູ່ແລ້ວເຈົ້າ ລຳບາກແດ່ຄັນບໍ່ນອນເນາະ. ໄປ ສາວຈັກໜ້ອຍຊິຂຶ້ນໄປເບິ່ງທາງສາວເລື່ອງລາວຂຸດ ລາວຢ່າແລ້ວບໍ່? ເຫັນບໍ່? ລາວຂຸດຢູ່ບໍ່ນີ້? ຮະ? ຕອນເຈົ້າລ້າງ ລ້າງນຳກັນແລ້ວເຈັບເຈືອຢູ່ບໍ່? ເທິງໆ ຍັງໄດ້ລ້າງ ນ້ຳມັນໝົດແລ້ວ. ບັດນີ້ ເພາະນ້ຳມັນຢູ່ໃນກະຕຸກ ຢູ່ກະຕຸກເດ້. ບໍ່ ບັດນີ້ອັນນ້ຳມັນຕໍ່ມານີ້ມັນໄຫຼ ຍັງໄຫຼຢູ່ບໍ່ດຽວນີ້ ຫຼືວ່າບໍ່ໄດ້ໄຫຼແລ້ວ? ບໍ່ຮູ້ ມັນໄຫຼຢູ່ຕິ ບາງເທື່ອກໍບໍ່ໄຫຼ ບໍ່ໄຫຼ ບໍ່ ຫຶ? ບໍ່ຮູ້ ບໍ່ໄຫຼຕິ. ໄຫຼຢູ່ ມັນບໍ່ແຮງເນາະ. ຄັນມັນແຮງແດ່ກໍເອົາຢູ່ພີ້ ມັນຂຶ້ນສູງເດ້ ອັນຄືອັນມັນໄຫຼນັ້ນມາ ມັນລົງຄ້ອຍເນາະ. ໄຫຼມາແຕ່ພູເຂົານະ ມັນລົງຄ້ອຍ ກັບອີກຢ່າງ ທໍ່ມັນບໍ່ໄດ້ແຕກ ອັນນີ້ນະ ທໍ່ເຮົາຕໍ່ເອົາແລ້ວມັນແຕກ ມັນຫຍັງ ນ້ຳມັນກໍບໍ່ແຮງ ມັນຫຼາຍທ່ອນຕໍ່ເດ້ ມັນພິວອອກ. ແຕ່ວ່າຄືນ້ຳມັນແຮງນະ ມັນກໍຂຶ້ນຢູ່ ນ້ຳມັນບໍ່ແຮງ ແຮງດັນມັນບໍ່ໄດ້ ມັນກໍພິວອອກເນາະ. ຖ້າວ່າສາຍນ້ຳທີ່ມັນບໍ່ແຕກນະ ມັນກໍດັນໄດ້ຢູ່ດອກ ມັນດັນຂຶ້ນ ດັນໄດ້ ມັນມີໝ່ອງຮົ່ວ ລົມມັນບໍ່ອອກເນາະ. ເອົາຊະພີ່ນ້ອງ ດຽວຈັ່ງໃດກໍໄປຫາເບິ່ງທາງພໍ່ນ້ອງລ້ຽງ ປັບພື້ນປັບຫຍັງແຫຼະພີ່ນ້ອງເອີຍ ເພາະວ່າ 16 ລະ 17 18 19 20 ເນາະ. ມີໂຕະມີເຕັນກາງຊ່ວງໃດ ເອົາຂ້າງໜ້າບໍ່ ຫຼືວ່າກາງທາງຂ້າງບໍ່ ຫຼືວ່າຈັ່ງໃດເນາະ ເບິ່ງນຳກັນອີກເທື່ອໜຶ່ງພີ່ນ້ອງເອີຍເນາະ. ເພາະວ່າໃກ້ຈໍຈັນເຂົ້າມາແລ້ວ ພໍດີແຫຼະເນາະ. ໄປຊະພີ່ນ້ອງເນາະ ຈັ່ງໃດກະພົບເຈີກັນໃໝ່. ເຂົາຄິດວ່າແມ່ຄົນລ້ຽງນະ. ຮະ? ຄິດວ່າຄືແມ່ຄົນ. ຄືແມ່ຄົນບໍ່? ຮະ? ລາວເຖົ້າບໍ່? ແມ່ນບໍ່? ຄືເນາະ ອຸ້ມລູກແບບນີ້ບໍ່? ໂອ້ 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 ເນາະ. ໄປຊະພີ່ນ້ອງ ຈັ່ງໃດກໍພົບເຈີກັນໃໝ່ເດີ ຂຶ້ນເບິ່ງທາງນັ້ນກ່ອນເນາະ. ຂອບຄຸນແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມ. ມື້ນີ້ໃຈດີເປັນ ສະບາຍດີ ເປັນແມ່ລ້ຽງດ່ຽວ. ເວລາເພິ່ນເອົານ້ອງອຸ້ມ ຄືລ້ຽງລູກນີ້ນະເນາະ. ລ້ຽງນ້ອງພີ່ນ້ອງເນາະ. ໄປໆ ຈ້າພີ່ນ້ອງ ໄປແລ້ວເດີ ສະບາຍດີ. ຂອບຄຸນ.